ເຮລໂລ ສະບາຍດີ. ໄປໃສມື້ນີ້ເຮົາ? ໂອ້ ມີແຜນເລັກໆນ້ອຍໆວ່າ ມີການຈະໄປກິນຊີ້ນດາດ ຊີ້ນດາດ. ຕອນນີ້ເຮົາກຳລັງຊິໄປໃນເມືອງ ເຂົ້າໃນເມືອງ ໄປຊອກກິນ ໄປກິນຊີ້ນດາດ ຊີ້ນດາດເກົາຫຼີ. ໂອ້ໂຫ ເບິ່ງກັນວ່າມັນຊິມີຄວາມແຕກຕ່າງກັນຫຼາຍບໍ່ຈາກຢູ່ລາວ. ຕິດຕາມຊົມກັນໄປເນາະ. ມີ ສອງ ສີ່ ຫົກ ແປດຄົນ ຍອດເລີຍ. ໄປຕິດຕາມກັນວ່າເຮົາຊິເດີນທາງໄປເປັນແນວໃດ. ມາເລີຍ ມາເລີຍ. ໄປແລ້ວ ໄປແລ້ວເລີຍ. ບັນຍາກາດລົດເມກໍຊິປະມານນີ້. ດຽວນີ້ເຮົາກໍມາຢູ່ໃນລົດເມ ລົດເມແລ້ວເນາະ. ມື້ນີ້ກໍອຸນຫະພູມກໍຕິດລົບປະມານ 12 ຫຼືວ່າ 13 ອົງສາ. ຢ່າລືມວ່າຕິດລົບ. ຕິດລົບຫຼາຍ ສົບແຕກ ໜ້າແຕກເລີຍ. ເບິ່ງຈາກເຄື່ອງທີ່ເຮົານຸ່ງມາ ເບິ່ງໜ້າແຕກ ໜ້າຂາວ ໜ້າຂາວເລີຍ. ຂ້າມໄປ ຂ້າມ. ແມ່ງບໍ່ໄດ້ກິນ. ເອົາ ເກີດຫຍັງຂຶ້ນເນາະ ຄືໄດ້ຍ່າງກັບມາຄືນ? ໄດ້ຈອງໂຕໃຫ້ ໄດ້ຈອງໂຕໃຫ້. ໂຕເຕັມ. ແຜນຂອງເຮົາຄັ້ງໜຶ່ງຄືວ່າເຮົາຈະໄປໂກລເດ້ນເຮົາເນາະ ໂກລເດ້ນເຮົາ ແຕ່ວ່າແຜນໂຕທີສອງຫັ້ນແມ່ນຮ້ານຈີນ ແຕ່ບໍ່ຮູ້ວ່າແຜນທີໜຶ່ງນີ້ມັນຊິເວີກບໍ່ ລອງໄປນຳ ລອງໄປ. ຍ້ອນຫຍັງຄືບໍ່ໄດ້ກິນເນາະ? ສຸດຍອດເລີຍ ເຕັມ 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 ສອງລະ ສອງຮ້ານລະ ສອງຮ້ານລະ ໄປເບິ່ງຮ້ານທີສາມວ່າຊິເປັນຈັ່ງໃດ. ເອົາລະ ຮ້ານທີສາມ. ເຮັດໄດ້ເລີຍ ບອກແລ້ວໃຫ້ກິນຕົ້ມໝີ່ຢູ່ຫໍບໍ່ກິນ. ຮ້ານທີສີ່ກຳລັງຊິໄປແມ່ນຮ້ານຈີນ ເບິ່ງວ່າຖ້າບໍ່ມີອີກແມ່ນ KFC ໂຕທີ່ຄລິບແລ້ວ ຄລິບແລກ ໂອ້ຍ ອັນບໍ່ໄດ້ແລ້ວ ເພາະວ່າແຂງຫຼາຍປານີ້. ຄລິບແລກທີ່ເຮົາເຮັດເນາະ ຄລິບສອງອະ ຄລິບສອງ ຜູ້ໃດຍັງບໍ່ທັນເບິ່ງ ໄປເບິ່ງໄໝ. ແລ້ວກະຄລິບຕໍ່ໄປທີ່ເຮົາຈະຣີວິວກັນຕໍ່ໄປນີ້ ພວກເຮົາຕິດຕາມເລີຍວ່າພວກເຮົາຊິເຮັດຫຍັງເນາະ ວ່າພວກເຮົາຊິເຮັດອັນອີ່ຫຍັງບໍ່ ເອົາອີ່ຫຍັງບໍ່. ຮ້ານທີສີ່ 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 ເບິ່ງກັນວ່າມັນຊິມີໂຕະວາງໃຫ້ເຮົາບໍ່. ເຈັບ ເຈັບໜ້າໄປເລີຍນີ້ ໂອ້ ເຢັນແຮງ. ເທິງຫວາ. ສຸດທ້າຍເຮົາກໍໄດ້ກິນກັນແລ້ວ ຮ້ານຈີນ ຮ້ານຈີນ. ໄດ້ກິນຫຍັງເກາະ ຊີ້ນດາດສະໄຕພີ່ໂນ ຜັກໜຶ່ງ ສອງຊີ້ນ ຈ້ຳແຈ່ວແດງ. ອີ່ມ ອີ່ມແຮງຕອນນີ້ ອີ່ມ ອີ່ມ ໂອ້ ພະຍາຍາມກິນໃຫ້ໄດ້ຫຼາຍ ຟູ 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 ໂອ້ ຊີ້ນແບງໂຄດຫຍາບເລີຍ ໃຫ້ມັນຫຍາບໄໝບໍ່? ແບງຄືຫຍາບເລີຍ ເອົ້າ ມັນຫຍາບເນາະ. ແມ່ນຖືກຕົວຫຍັງວະ? ເຮີ້ຍ ລະຫັດໄວຟາຍແມ່ນຫຍັງ? 1 ຮອດ 8 A ນ້ອຍ A ໃຫຍ່ 1 ຮອດ 8 A ນ້ອຍ A ໃຫຍ່ 1 ຮອດ 8 ແມ່ນບໍ່? ແມ່ນ. ເຮີ້ຍ ຮອດນະ ຫໍເຮືອນ ອໍ ໂອ ດອເດັກວ່າ. ເອົາ ບິດ. ເອົາອີກແລ້ວກູ ປ່ອຍກູຈ່າຍຄົນດຽວລະຫ່າສູເອີຍ.